ບາຍດີທ່ານຜູ້ຊົມ ແລະ ສະມາຊິກຄົນພິການ ທີ່ກຳລັງໃຫ້ກຽດຕິດຕາມຮັບຊົມລາຍການເພື່ອນຄົນພິການຢູ່ໃນຂະນະນີ້ ທາງໂທລະພາບແຫ່ງຊາດລາວ. ລາຍການເພື່ອນຄົນພິການຂອງພວກເຮົາອອກອາກາດໃນທຸກໆວັນພະຫັດ ແລະ ວັນອາທິດ, ອາທິດທຳອິດຂອງເດືອນ. ມາພົບກັບທ່ານຜູ້ຊົມໃນມື້ນີ້, ທາງລາຍການເພື່ອນຄົນພິການໄດ້ນຳເອົາວຽກງານ ແລະ ກິດຈະກຳຕ່າງໆຂອງຄົນພິການທີ່ຈັດຕັ້ງປະຕິບັດໃນໜຶ່ງເດືອນຜ່ານມາ ມາໃຫ້ທ່ານໄດ້ຕິດຕາມຮັບຊົມ. ເຊິ່ງໄລຍະທຳອິດຈະພາທ່ານໄປຊົມຂ່າວ ກອງປະຊຸມແລກປ່ຽນບົດຮຽນເຊິ່ງກັນແລະກັນ, ຕໍ່ດ້ວຍຂ່າວກອງປະຊຸມເປີດກວ້າງຮ່າງຍຸດທະສາດ ແລະ ແຜນປະຕິບັດງານແຫ່ງຊາດເພື່ອຄົນພິການ. ເນື້ອໃນລາຍລະອຽດຊິມີຄືແນວໃດ, ຂໍເຊີນທ່ານຜູ້ຊົມໄປຕິດຕາມຈາກທາງລາຍການ. ໃນວັນທີ 10 ກໍລະກົດ ປີ 2017 ນີ້, ຢູ່ທີ່ຫ້ອງການບ້ານໝາກນາວເໜືອ ໄດ້ມີການຈັດກອງປະຊຸມແລກປ່ຽນບົດຮຽນເຊິ່ງກັນແລະກັນ ພາຍໃຕ້ການເປັນປະທານຂອງທ່ານ ບຸນຍົງ ໄວຍະບຸດ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມ ເມືອງປາກງື່ມ ນະຄອນຫຼວງວຽງຈັນ, ທ່ານ ບຸນປອນ ອິນທະຈັກ ວິຊາການວຽກງານສັງຄົມສົງເຄາະ, ທີມງານໂຄງການສ້າງຄວາມສາມາດທາງດ້ານເສດຖະກິດສັງຄົມ. ຜູ້ເຂົ້າຮ່ວມແມ່ນສະມາຊິກທີ່ມາຈາກຫ້າບ້ານເປົ້າໝາຍຢູ່ທີ່ເມືອງປາກງື່ມເຂົ້າຮ່ວມ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ ແມ່ນວ່າພາຍຫຼັງທີ່ໄດ້ສຳເລັດກິດຈະກຳການສ້າງເສດຖະກິດຂະໜາດນ້ອຍ ໃຫ້ແກ່ສະມາຊິກຄົນພິການຢູ່ເມືອງປາກງື່ມແລ້ວ, ອີກໜຶ່ງກິດຈະກຳເປັນສິ່ງທີ່ດີ ແລະ ເພື່ອສ້າງຄວາມຍືນຍົງໃຫ້ແກ່ເຂົາເຈົ້າ ກໍຄືການປະຊຸມແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອພ້ອມກັນໃນການແກ້ໄຂບັນຫາທີ່ແກ້ບໍ່ໄດ້ ແລະ ເພື່ອສ້າງຂະບວນການການມີສ່ວນຮ່ວມຂອງທຸກຄົນ. ໂຄງການຍົກລະດັບຊີວິດການເປັນຢູ່ເພື່ອເສີມສ້າງຄວາມເຂັ້ມແຂງໃຫ້ແກ່ຄົນພິການ ເປັນກິດຈະກຳໜຶ່ງຂອງໂຄງການການມີສ່ວນຮ່ວມທາງດ້ານເສດຖະກິດສັງຄົມຂອງຄົນພິການຢູ່ໃນ ສປປ ລາວ ທີ່ສະມາຄົມຄົນພິການແຫ່ງຊາດລາວ ເປັນຜູ້ຈັດຕັ້ງປະຕິບັດ ໂດຍໄດ້ຮັບທຶນສະໜັບສະໜູນຈາກອົງການສຶກສາໂລກ ຫຼື World Education. ກອງປະຊຸມເປີດກວ້າງຮ່າງຍຸດທະສາດ ແລະ ແຜນປະຕິບັດງານແຫ່ງຊາດເພື່ອຄົນພິການ ໃນວັນທີ 13 ຫາວັນທີ 14 ກໍລະກົດ ປີ 2017 ນີ້ ທີ່ໂຮງແຮມຄລາວພາຊາ ນະຄອນຫຼວງວຽງຈັນ ໄດ້ມີການຈັດກອງປະຊຸມເປີດກວ້າງຮ່າງຍຸດທະສາດ ແລະ ແຜນປະຕິບັດງານແຫ່ງຊາດເພື່ອຄົນພິການ. ຜູ້ເຂົ້າຮ່ວມກອງປະຊຸມແມ່ນມາຈາກຫຼາຍພາກສ່ວນ ຄື ຕາງໜ້າໃຫ້ບັນດາກະຊວງຕ່າງໆທີ່ເປັນຄູ່ຮ່ວມງານ, ຕາງໜ້າອົງການຈັດຕັ້ງທັງພາກລັດ ແລະ ເອກະຊົນ, ອົງການຈັດຕັ້ງເຄືອຂ່າຍຂອງຄົນພິການ, ຕາງໜ້າໃຫ້ອົງການຈັດຕັ້ງສາກົນທີ່ເຮັດວຽກງານກ່ຽວກັບຄົນພິການ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມກັນຢ່າງພ້ອມພຽງ. ຂຶ້ນກ່າວຈຸດປະສົງຂອງກອງປະຊຸມໂດຍທ່ານ ຄຳປິງ ແສງຕານນະລາດ ຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານ. ຕໍ່ຈາກນັ້ນກ່າວເປີດກອງປະຊຸມຢ່າງເປັນທາງການ ແລະ ໃຫ້ທິດຊີ້ນຳໂດຍທ່ານ ປອ ຄຳແກ້ວ ສານບຸນຄຸນໄຊ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ເຊິ່ງບາງຕອນທ່ານໄດ້ກ່າວວ່າ ເຖິງຍາມໃດກໍຕາມ, ໄປພ້ອມກັບຜົນງານທີ່ຍາດມາໄດ້ນັ້ນ, ຍັງເຫັນວ່າການພັດທະນາຄົນພິການຍັງມີຄວາມຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍປະການ, ເປັນຕົ້ນ ຜູ້ພິການທີ່ດຳລົງຊີວິດຢູ່ໃນຊົນນະບົດສ່ວນຫຼາຍຍັງບໍ່ທັນໄດ້ຮັບໂອກາດເຂົ້າເຖິງການສຶກສາ, ການຝຶກວິຊາຊີບ ແລະ ການປະກອບວຽກເຮັດງານທຳ, ລວມທັງການຟື້ນຟູບຳບັດ. ຜ່ານມາເຖິງວ່າກະຊວງແຮງງານ ແລະ ສະຫວັດດີການສັງຄົມ ກັບບັນດາກະຊວງ, ສະມາຄົມຄົນພິການລາວປະເພດຕ່າງໆ ແລະ ຮ່ວມກັບອົງການຈັດຕັ້ງສາກົນ, ໂດຍສະເພາະອົງການສາກົນເພື່ອຄົນພິການ ໄດ້ປັບປຸງ ແລະ ສ້າງນິຕິກຳຈຳນວນໜຶ່ງ, ລວມທັງການເຮັດໂຄງການທົດລອງວ່າດ້ວຍການເຊື່ອມໂຍງນາຍຈ້າງ ແລະ ລູກຈ້າງ ແລະ ໂຄງການສົ່ງເສີມເສດຖະກິດຂະໜາດນ້ອຍ, ໂຄງການອື່ນໆກໍຕາມ, ແຕ່ເມື່ອທຽບໃສ່ຄວາມຮຽກຮ້ອງຕ້ອງການຂອງຄົນພິການແລ້ວ ຍັງບໍ່ທັນສະໜອງໄດ້ ແລະ ຍັງບໍ່ທັນຂະຫຍາຍຕົວແບບທີ່ດີໄປຍັງຕ່າງແຂວງຕ່າງໆ, ສິ່ງແວດລ້ອມຕ່າງໆ ເພື່ອອຳນວຍຄວາມສະດວກໃຫ້ແກ່ຄົນພິການໄດ້ເຂົ້າເຖິງການບໍລິການສາທາລະນະຍັງມີຈຳກັດ ແລະ ຄອບຄົວຕໍ່ກັບຄົນພິການ ເບິ່ງຄົນພິການໃນຮູບແບບການກຸສົນຫຼາຍກວ່າຮູບແບບການມີສ່ວນຮ່ວມ ແລະ ຮູບແບບສິດທິຂອງເຂົາເຈົ້າ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ແມ່ນເພື່ອປຶກສາຫາລືກ່ຽວກັບເນື້ອໃນຕົ້ນຕໍຂອງຍຸດທະສາດ ແລະ ກິດຈະກຳຕ່າງໆທີ່ໄດ້ກຳນົດໃນແຜນປະຕິບັດງານແຫ່ງຊາດເພື່ອຄົນພິການ ແຕ່ປີ 2017 ຫາປີ 2025 ເຊິ່ງຄະນະຮັບຜິດຊອບສ້າງຮ່າງແຜນຍຸດທະສາດ ແລະ ແຜນປະຕິບັດງານ ໄດ້ມີຄວາມພະຍາຍາມລວບລວມບັນດາຄຳຄິດຄຳເຫັນຈາກກອງປະຊຸມສາມຄັ້ງທີ່ໄດ້ຈັດຢູ່ແຂວງວຽງຈັນ, ແຂວງຊຽງຂວາງ ແລະ ແຂວງສະຫວັນນະເຂດ. ໃນກອງປະຊຸມ, ບັນດາແຂກທີ່ເຂົ້າຮ່ວມໄດ້ຮັບຟັງການລາຍງານຄວາມເປັນມາ ແລະ ຂັ້ນຕອນໃນການສ້າງແຜນຍຸດທະສາດ, ແຜນປະຕິບັດງານແຫ່ງຊາດເພື່ອຄົນພິການ ດຳລັດສະບັບເລກທີ 137/ລບ ວ່າດ້ວຍຄົນພິການ, ການນຳສະເໜີສົນທິສັນຍາສາກົນວ່າດ້ວຍສິດທິຂອງຄົນພິການ, ໄດ້ມີການນຳສະເໜີບົດກ່ຽວກັບການຈັດຕັ້ງປະຕິບັດສົນທິສັນຍາສາກົນວ່າດ້ວຍສິດທິເດັກ, ໄດ້ມີການກ່າວສະເໜີບົດກົນໄກການປະສານງານຂອງຄະນະພາລະກິດໃນການຈັດຕັ້ງປະຕິບັດຍຸດທະສາດ ແລະ ແຜນປະຕິບັດງານແຫ່ງຊາດຂອງສູນຟື້ນຟູການແພດນາທິການ. ຕໍ່ໄປຈະພາທ່ານໄປຊົມຂ່າວການນຳສະເໜີໂຄງການແລກປ່ຽນທັກສະຂີດຄວາມສາມາດຂອງຄົນພິການ ແລະ ການນຳສະເໜີການຈ້າງງານຂອງຄົນພິການ. ໃນນັ້ນເຮົາມີບົດສຳພາດຂອງຜູ້ເຂົ້າຮ່ວມກອງປະຊຸມ ຈະເວົ້າເຖິງໜ້າທີ່, ພາລະບົດບາດ ແລະ ນະໂຍບາຍຕ່າງໆໃນວຽກງານຂອງຄົນພິການ. ເນື້ອໃນລາຍລະອຽດຊິມີຄືແນວໃດ, ຂໍເຊີນທ່ານໄປຕິດຕາມຈາກທາງລາຍການ. ໃນວັນທີ 14 ກໍລະກົດ ປີ 2017 ນີ້ ໄດ້ມີການຈັດກອງປະຊຸມປຶກສາຫາລື ແລະ ການນຳສະເໜີໂຄງການການແລກປ່ຽນທັກສະຂີດຄວາມສາມາດຂອງຄົນພິການ ແລະ ການນຳສະເໜີວຽກງານການຈ້າງງານຂອງຄົນພິການ ຢູ່ທີ່ໂຮງແຮມຄາວພລາຊາ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຫຼາຍພາກສ່ວນ ເປັນຕົ້ນ ທີມງານອາສາສະໝັກຂອງປະເທດອົດສະຕາລີ, ຕາງໜ້າອົງການຈັດຕັ້ງຂອງສາກົນພາຍໃນ ແລະ ຕ່າງປະເທດ, ສະມາຄົມຄົນພິການແຫ່ງຊາດລາວ, ສູນພັດທະນາແມ່ຍິງພິການລາວ, ຕາງໜ້າສະຖາບັນລາວອົດສະຕາລີ, ຕາງໜ້າໃຫ້ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ຕາງໜ້າພາກສ່ວນຫົວໜ່ວຍທຸລະກິດທັງພາຍໃນ ແລະ ສາກົນເຂົ້າຮ່ວມ. ຈຸດປະສົງຂອງກອງປະຊຸມແມ່ນນຳສະເໜີ ແລະ ປຶກສາຫາລືວຽກງານພາລະບົດບາດ, ໜ້າທີ່ ແລະ ເຮັດກິດຈະກຳຕ່າງໆໃນວຽກງານຄົນພິການ ຂອງໂຄງການແລກປ່ຽນທັກສະຂີດຄວາມສາມາດຂອງຄົນພິການ ໃນການລິເລີ່ມການພັດທະນາສາກົນ. ໃນລະຫວ່າງກໍລະນີດັ່ງກ່າວນີ້, ອາສາສະໝັກອົດສະຕາລີທີ່ມີສີມື, ມີປະສົບການຊີວິດຈາກຄວາມພິການເຊື່ອມຕໍ່ກັບທຸລະກິດລາວ ແລະ ຂະແໜງການວິຊາຊີບເພື່ອສົ່ງເສີມການປະຕິບັດການຈ້າງງານ, ເພື່ອສະໜອງໃຫ້ໂອກາດສຳລັບທຸລະກິດໃນລາວ ເພື່ອເຂົ້າໄປເບິ່ງວິທີການທີ່ເຂົາເຈົ້າສາມາດຮັບຜົນປະໂຫຍດຈາກການຮ່ວມມືກັບອົງການຈັດຕັ້ງຄົນພິການໃນລາວ. ໃນກອງປະຊຸມຍັງໄດ້ມີການແລກປ່ຽນຂໍ້ມູນຂ່າວສານໃນວຽກງານຂອງຄົນພິການ. ທີມງານລາຍການເພື່ອນຄົນພິການໄດ້ສຳພາດຜູ້ເຂົ້າຮ່ວມກອງປະຊຸມວ່າ ເພິ່ນມີພາລະບົດບາດ ແລະ ມີນະໂຍບາຍແນວໃດໃນວຽກງານຂອງຄົນພິການ. ສະບາຍດີ, ຂ້າພະເຈົ້າຊື່ວ່າ ສີອະນົງ ພົມກອງ, ເປັນຜູ້ຈັດການທຶນການສຶກສາຢູ່ທີ່ສະຖາບັນລາວອົດສະຕາລີ. ສະຖາບັນຂອງພວກເຮົາຖືກສ້າງຕັ້ງຂຶ້ນໃນປີ 2014 ແລະ ໄດ້ຖືກອອກແບບມາເພື່ອໃຫ້ສົ່ງເສີມຄວາມສາມາດເຂົ້າເຖິງ ແລະກະໃຫ້ຂອງຄວາມສາມາດເຂົ້າເຖິງອັນການສຶກສາ ແລະ ວຽກງານສຳລັບຄົນທີ່ມີຄວາມພິການ ແລະກະເປັນການສົ່ງເສີມຜົນປະໂຫຍດໃຫ້ເຂົາເຈົ້າໃນສັງຄົມ ໃນການໃຊ້ຊີວິດປະຈຳວັນທົ່ວໄປ. ທຶນການສຶກສາຂອງພວກເຮົານີ້ເນາະ ຢູ່ໃນສະຖາບັນຂອງພວກເຮົານີ້ ມີທຶນການສຶກສາທີ່ເອີ້ນວ່າ AAS ຊຶ່ງແມ່ນການສຶກສາທີ່ສົ່ງຄົນລາວເຮົາໄປຮຽນຢູ່ສະຖາບັນຢູ່ຕ່າງໆ ຢູ່ອົດສະຕາລີ ແລະ ມີອີກທຶນການສຶກສາໃຫ້ກັບພວກນ້ອງນັກຮຽນຢູ່ທີ່ມະຫາວິທະຍາໄລແຫ່ງຊາດ ແລະ ມະຫາວິທະຍາໄລສຸພານຸວົງ. ແລະ ຍ້ອນວ່າເວລາທີ່ພວກເຮົາສົ່ງເສີມໃຫ້ຄົນພິການໄປຮຽນໃນສະຖາບັນຕ່າງໆເຫຼົ່ານີ້ນີ້ເນາະ ຖືວ່າເຂົາເຈົ້າຫັ້ນ ພາສາເຂົາເຈົ້າຫັ້ນຍັງບໍ່ໄດ້ເກັ່ງ. ເພາະສະນັ້ນລະພວກເຮົາກໍໄດ້ສະເໜີໄປອີກ ອັນຂໍທຶນຈາກອົດສະຕາລີ ແລະ ເພິ່ນກໍໃຫ້ທຶນໃໝ່ມາ ມັນຊື່ວ່າອັນທຶນການພັດທະນາຄວາມຮູ້ຂອງຄົນພິການເນາະ. ແລະ ຢູ່ໃນທຶນພວກນີ້ ພວກເຮົາຈະເລັ່ງສົ່ງເສີມໃສ່ຄວາມຮູ້ທາງດ້ານພາສາອັງກິດ ເພື່ອວ່າໃຫ້ເຂົາເຈົ້າສາມາດໄດ້ຮຽນທຽມທັນກັບຜູ້ອື່ນຫັ້ນນະ. ໂຕນີ້ເອີ້ນວ່າ DID ຊຶ່ງວ່າມັນຫາກໍການປະກາດໄປ ແລະ ພວກເຮົາກຳລັງຈະເທສນັກຮຽນໃນວັນຈັນທີ່ຈະມາເຖິງນີ້. ນອກຈາກນີ້ແລ້ວຫັ້ນ ພວກເຮົາຍັງໄດ້ເຮັດຫຼາຍໆອັນເພື່ອສົ່ງເສີມຄົນພິການ ແປວ່າດຽວນີ້ເຮົາຢູ່ໃນໄລຍະລິເລີ່ມ. ພວກເຮົາກຳລັງຈະສ້າງຂະບວນການໃນສັງຄົມເພື່ອສ້າງຄວາມຮັບຮູ້ກ່ຽວກັບຄົນພິການ ແລະ ວ່າເຂົາເຈົ້ານັ້ນມີຄວາມສາມາດທີ່ຈະປະກອບສ່ວນຢູ່ໃນສັງຄົມຂອງພວກເຮົາເນາະ. ພວກເຮົາກຳລັງສ້າງຂະບວນການເພື່ອໃຫ້ທັງພາກສ່ວນລັດ, ພາກສ່ວນເອກະຊົນໄດ້ຮູ້ວ່າ ກ່ອນທີ່ຈະໃຫ້ຄົນພິການສາມາດເຂົ້າຮ່ວມນຳພວກເຮົາໄດ້ແນວໃດຫັ້ນ ແມ່ນວ່າພວກເຮົາກ່ອນອື່ນໝົດແມ່ນຕ້ອງໄດ້ສ້າງພື້ນຖານໂຄງລ່າງເນາະ, ບໍ່ວ່າຊິແມ່ນສະຖານອາຄານ, ການໄປການມາແມ່ນຫຍັງຫັ້ນເນາະ, ເພື່ອໃຫ້ຄົນພິການສາມາດດຳລົງຊີວິດໄດ້ໂດຍເປັນອິດສະຫຼະຫັ້ນນະ. ຂອບໃຈ. ຂໍສະບາຍດີ ແລະ ຂໍແນະນຳຕົນເອງໜ້ອຍໜຶ່ງເນາະ. ຂ້າພະເຈົ້າຊື່ວ່າ ພູໄຊ ເທບພະວົງ ເຊິ່ງປັດຈຸບັນນີ້ເປັນ ເລຂາທິການຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ແລະ ມື້ນີ້ກະເປັນໂອກາດທີ່ດີທີ່ໄດ້ເຂົ້າມາຮ່ວມກິດຈະກຳໃນການສົ່ງເສີມຄົນ ຊິເວົ້າວ່າເປັນຄົນພິການ ໃນການເຂົ້າຫາວຽກເຮັດງານທຳຢູ່ ສປປ ລາວ ຂອງພວກເຮົານີ້ ແລະ ເບື້ອງໃນນາມສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວຂອງພວກເຮົານີ້ ກະມີຄວາມຈິງໃຈທີ່ຢາກຈະຊຸກຍູ້ຜູ້ທີ່ເຮົາເວົ້າວ່າເປັນພິການ ໃນການເຂົ້າຫາໂອກາດໃນການຊອກວຽກເຮັດງານທຳຢູ່ ສປປ ລາວ ຂອງພວກເຮົານີ້. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວຂອງພວກເຮົານີ້ ກະມີບັນດາຜູ້ປະກອບການ ຫຼືວ່າສະມາຊິກຂອງສະພາການຄ້າພວກເຮົາ ສ່ວນໃຫຍ່ກະຊິເປັນບໍລິສັດຂະໜາດໃຫຍ່, ຂະໜາດກາງ ແລະ ກະຂະໜາດນ້ອຍ ທີ່ມີການຈ້າງງານຫຼາຍພໍສົມຄວນຢູ່ໃນ ສປປ ລາວນີ້. ກະເພື່ອເປັນການຊຸກຍູ້ໃຫ້ຜູ້ທີ່ບໍ່ໄດ້ມີໂອກາດໃນການເຂົ້າຫາວຽກເຮັດງານທຳຢູ່ໃນບັນດາອົງການຈັດຕັ້ງຂອງພາກທຸລະກິດ ຈະເປັນສະມາຄົມ ແລະ ກຸ່ມ ແລະ ເບື້ອງບໍລິສັດຕ່າງໆຫັ້ນ, ຂ້າພະເຈົ້າຄິດວ່າໃນນາມສະພາການຄ້າພວກເຮົາ, ພວກເຮົາກໍມີຄວາມຈິງໃຈ ແລະ ຍິນດີທີ່ຈະປຶກສາຫາລືກັບບັນດາບໍລິສັດຕ່າງໆ ທີ່ມີຄວາມເປັນໄປໄດ້ໃນການຊຸກຍູ້ສົ່ງເສີມ ເພື່ອໃຫ້ຄົນພິການ ຫຼືວ່າຄົນທີ່ບໍ່ໄດ້ຮັບໂອກາດເທົ່າທີ່ຄວນນີ້ ໄດ້ມີໂອກາດໄດ້ເຂົ້າໄປຮຽນຮູ້, ໄດ້ເຂົ້າໄປແລກປ່ຽນບົດຮຽນ ຫຼືວ່າເຂົ້າໄປ ເອີ້ນວ່າໄປຝຶກງານ ຫຼືວ່າແລກປ່ຽນປະສົບການ ແລະ ກໍຊິພະຍາຍາມຊຸກຍູ້ໃຫ້ເຂົາເຈົ້າຫັ້ນໄດ້ມີໂອກາດໃນການເຮັດວຽກຮ່ວມກັບ ໂດຍສະເພາະແມ່ນສະມາຊິກຂອງພວກເຮົາທີ່ມີຢູ່ຫຼາຍກວ່າ 500 ບໍລິສັດຢູ່ໃນນະຄອນຫຼວງວຽງຈັນນີ້ ແລະ ກໍມີຫຼາຍກວ່າ 3,000 ຫົວໜ່ວຍທີ່ຢູ່ໃນທົ່ວປະເທດນີ້. ແລະ ພ້ອມດຽວກັນນີ້ ພວກເຮົາກໍມີຄວາມຈິງໃຈ ແລະ ຢາກຈະຕັ້ງໃຈເພື່ອເຮັດວຽກງານດັ່ງກ່າວນີ້ ຮ່ວມກັບທັງສະມາຄົມຄົນພິການ ແລະ ທັງອົງການຈັດຕັ້ງຂອງພາກລັດ ແລະ ພາກທຸລະກິດ ເພື່ອຊຸກຍູ້ສົ່ງເສີມໃຫ້ຄົນທີ່ດ້ອຍໂອກາດນີ້ໄດ້ເຂົ້າເຖິງໂອກາດ ເພື່ອເຮັດແນວໃດໃຫ້ຊີວິດການເປັນຢູ່ ແລະ ອະນາຄົດເຂົາເຈົ້າຫັ້ນໄດ້ມີໂອກາດ ແລະ ກໍມີຊີວິດທີ່ດີຂຶ້ນກວ່າປັດຈຸບັນ. ເຈົ້າ ຂໍຂອບໃຈ. ສະບາຍດີ, ຂ້ອຍຊື່ ນັດທະວຸດ ເວດປະສິດ ເນາະ, ເປັນຜູ້ອຳນວຍການພະແນກບຸກຄະລາກອນຂອງໂຮງແຮມຄາວພາຊາວຽງຈັນເນາະ. ໂຮງແຮມຄາວພາຊາວຽງຈັນຂອງເຮົາເປັນໂຮງແຮມທຳອິດໃນນະຄອນຫຼວງວຽງຈັນຂອງເຄືອ IHG ເນາະ, ຊຶ່ງເປັນເຄືອນານາຊາດ. ເຮົາມາຕັ້ງຢູ່ພີ້, ເຮົາເປີດມາໄດ້ຕອນນີ້ກໍປະມານ 5 ເດືອນແລ້ວເນາະ. ເຮົາເປັນໂຮງແຮມທີ່ມີການສະໜັບສະໜູນເນາະ ເລື່ອງຂອງຄົນພິການເນາະ. ຕອນນີ້ເຮົາກຳລັງຊອກຫາຕຳແໜ່ງ ຫຼືວ່າຄົນພິການທີ່ມີສັກກະຍະພາບສາມາດມາເຮັດວຽກນຳເຮົາໄດ້ເນາະ. ເຮົາກະໃນອະນາຄົດກຳລັງຕອນນີ້ຊອກຫາຜູ້ພິການທີ່ກຳລັງຫາງານເນາະ ແລ້ວກະຢາກເຮັດວຽກໃນສາຍງານບໍລິການເນາະ. ນອກຈາກນັ້ນເຮົາກະຍັງຕິດຕໍ່ເນາະກັບໂຮງຮຽນວິທະຍາໄລຄົນພິການສູນສີເກີດເນາະ ໃນການໃຫ້ຄວາມຊ່ວຍເຫຼືອ ແລ້ວກະເຮັດກິດຈະກຳກັບນັກສຶກສາເນາະ ແລ້ວກະຍິນດີຈະຊ່ວຍເຫຼືອໃນເລື່ອງຂອງໂຮງແຮມ ໃນເລື່ອງຂອງ facility ຕ່າງໆ. ນອກຈາກນັ້ນແລ້ວເນາະ ໂຮງແຮມເຮົາກະຍັງມີຫ້ອງພັກສຳລັບຄົນພິການເນາະ. ເຮົາມີຫ້ອງພັກສຳລັບຄົນພິການ ເຮົາມີທັງໝົດແມ່ນສອງຫ້ອງດ້ວຍກັນເນາະ. ເຮົາມີທັງຫ້ອງຂອງເຮົາທັງໝົດແມ່ນ 197 ຫ້ອງ ແຕ່ເຮົາມີເປັນສອງຫ້ອງທີ່ເປັນຫ້ອງສຳລັບຄົນພິການເລີຍເນາະ ເໝາະສຳລັບຄົນພິການທຸກຢ່າງ facility ທຸກຢ່າງໃນຫ້ອງກະຈະເໝາະສົມສຳລັບຄົນພິການ ແລ້ວກໍຫ້ອງປະຊຸມຂອງເຮົາ ຮ້ານອາຫານ ລິບ ທຸກຢ່າງເນາະ ກະສະໜັບສະໜູນ ແລ້ວກະມີຄວາມອຳນວຍຄວາມສະດວກໃຫ້ກັບຄົນພິການມາໃຊ້ບໍລິການເນາະ ຊຶ່ງເປັນໜຶ່ງໃນ standard ຂອງ ໜຶ່ງໃນມາດຕະຖານຂອງໂຮງແຮມຂອງເຮົາເຈົ້າ. ແລະ ໃນວັນທີ 17 ກໍລະກົດ ປີ 2017 ກໍເຊັ່ນດຽວກັນ, ຢູ່ໂຮງແຮມຄຣາວພາຊາ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມການນຳສະເໜີໂຄງການແລກປ່ຽນຄວາມສາມາດໃນການເສີມສ້າງຄວາມເຂັ້ມແຂງໃຫ້ຄົນພິການ, ໃຫ້ກຽດເຂົ້າຮ່ວມໂດຍທ່ານ ຈອນ ວິນລຽມ ເອກອັກຄະລັດຖະທູດປະເທດອົດສະຕາລີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ, ທ່ານ ສີສະຫວາດ ກົມພົນ ຮອງຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານ ກະຊວງແຮງງານ ແລະ ສະຫວັດດີການສັງຄົມ, ຕາງໜ້າອົງການຈັດຕັ້ງທາງສັງຄົມ ທັງພາຍໃນ ແລະ ສາກົນ, ຕາງໜ້າສະມາຄົມຄົນພິການແຫ່ງຊາດລາວ, ຕາງໜ້າສູນພັດທະນາແມ່ຍິງພິການລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນການຈັດກອງປະຊຸມ, ທ່ານ ຈອນ ວິນລຽມ ເອກອັກຄະລັດຖະທູດປະເທດອົດສະຕາລີປະຈຳ ສປປ ລາວ ໄດ້ກ່າວປະກອບຄຳຄິດຄຳເຫັນໃນບາງຕອນ. ເພິ່ນໄດ້ກ່າວວ່າ, ໃນຂະນະທີ່ເຂົາເຈົ້າກຳລັງຊ່ວຍອົງການທີ່ພະຍາຍາມຫຼຸດຜ່ອນອຸປະສັກເຫຼົ່ານີ້, ໃນເວລາ 3-4 ອາທິດ, ທີມງານແລກປ່ຽນຄວາມສາມາດ ໃນການເສີມສ້າງຄວາມເຂັ້ມແຂງໃຫ້ຄົນພິການ ຫຼື ທີມງານ DC ໄດ້ເຮັດວຽກຢ່າງຂ້ຽວເຂັ້ມກັບຫຼາຍອົງການ. ເຂົາເຈົ້າໄດ້ຊ່ວຍເລືອກວຽກງານພັດທະນາຄວາມສາມາດ ແລະ ໂອກາດໃນການຈ້າງງານໃຫ້ແກ່ພະນັກງານຂອງສູນພັດທະນາແມ່ຍິງພິການລາວ. ທີມງານ DC ໄດ້ຊ່ວຍສະມາຄົມຄົນພິການແຫ່ງຊາດລາວ ໃນການສ້າງແຜນຍຸດທະສາດຂອງສະມາຄົມ ແລະ ເຂົາເຈົ້າຍັງໄດ້ຝຶກຊ້ອມບານບ້ວງລໍ້ເລື່ອນ ເພື່ອຊ່ວຍໃຫ້ເຂົາເຈົ້າຊະນະຫຼຽນຄຳໃນກິລາຄົນພິການອາຊຽນພາຣາເກມ ທີ່ປະເທດມາເລເຊຍໃນເດືອນກັນຍານີ້. ໃນມື້ນີ້ ພວກເຮົາຈະໄດ້ຮັບຟັງຜົນສຳເລັດຈາກການປະຕິບັດວຽກງານຂອງເຂົາເຈົ້າ, ຜົນສຳເລັດເຊິ່ງພວກເຮົາຫວັງວ່າຈະເປັນພຽງຈຸດເລີ່ມຕົ້ນ. ຕໍ່ຈາກນັ້ນ, ຫຼັງຈາກທ່ານ ຈອນ ວິນລຽມ ເອກອັກຄະລັດຖະທູດປະເທດອົດສະຕາລີປະຈຳ ສປປ ລາວ ປະກອບຄຳຄິດຄຳເຫັນແລ້ວ, ແຂກທີ່ເຂົ້າຮ່ວມກອງປະຊຸມໄດ້ຮັບຟັງການນຳສະເໜີລາຍງານກ່ຽວກັບວຽກງານທີ່ໄດ້ປະຕິບັດມາແລ້ວນັ້ນ ຢູ່ທີ່ສູນພັດທະນາແມ່ຍິງພິການລາວ ແລະ ສະມາຄົມຄົນພິການແຫ່ງຊາດລາວ, ໂດຍທີມງານແລກປ່ຽນຄວາມສາມາດໃນການເສີມສ້າງຄວາມເຂັ້ມແຂງໃຫ້ຄົນພິການ ຫຼື ທີມງານ DC. ຫຼັງຈາກນັ້ນ, ຕາງໜ້າໃຫ້ທາງສະມາຄົມຄົນພິການແຫ່ງຊາດລາວ ກໍໄດ້ຂຶ້ນກ່າວຂອບໃຈ ແລະ ມອບໃບຍ້ອງຍໍໃຫ້ນາງ ຄີດ, ນາງ ເຊລລີ ແລະ ນາງ ນິກກີ້ ທີ່ໄດ້ມາຊ່ວຍສອນທາງດ້ານເຕັກນິກວິຊາການຕ່າງໆ ໃນວຽກງານທາງດ້ານບານບ້ວງລໍ້ເລື່ອນ ແລະ ວຽກງານສື່ສານມວນຊົນຢູ່ສະມາຄົມຄົນພິການແຫ່ງຊາດລາວ. ສູ່ໄລຍະທີສອງຂອງທາງລາຍການ ຈະພາທ່ານໄປຊົມຂ່າວພິທີມອບຮັບທຶນສືບຕໍ່ຊ່ວຍເຫຼືອໂຄງການລົດຮັບສົ່ງຂອງຄົນພິການພາຍໃນນະຄອນຫຼວງ ຈາກອົງການສີລົມປະເທດເກົາຫຼີ. ຕໍ່ດ້ວຍຂ່າວພິທີມອບຮັບໃບຍ້ອງຍໍແກ່ລັດຖະບານອົດສະຕາລີ ສຳລັບການສະໜັບສະໜູນໃຫ້ສູນພັດທະນາແມ່ຍິງພິການລາວ. ເນື້ອໃນລາຍລະອຽດຊິມີຄືແນວໃດ? ຂໍເຊີນທ່ານຜູ້ຊົມໄປຕິດຕາມຈາກທາງລາຍການຂອງພວກເຮົາ. ໃນຕອນບ່າຍຂອງວັນທີ 17 ກໍລະກົດນີ້ ໄດ້ມີພິທີມອບຮັບທຶນສືບຕໍ່ຊ່ວຍເຫຼືອໂຄງການລົດຮັບສົ່ງຂອງຄົນພິການພາຍໃນນະຄອນຫຼວງ ຈາກອົງການສີລົມປະເທດເກົາຫຼີ, ໂດຍການເຂົ້າຮ່ວມຂອງທ່ານ ແສງອະລຸນ ຫຼວງລາດ ຮອງຫົວໜ້າກອງເລຂາຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງ, ທ່ານ ທອງຈັນ ດວງມະລາໄລ ປະທານສະມາຄົມຄົນພິການແຫ່ງຊາດລາວ, ທ່ານ ດອງ ຊິກຊອຍ ເລຂາທິການໃຫຍ່ຂອງອົງການສີລົມ ພ້ອມດ້ວຍຄະນະຈາກປະເທດເກົາຫຼີ. ສະມາຄົມຄົນພິການແຫ່ງຊາດລາວໄດ້ຮັບທຶນຊ່ວຍເຫຼືອລ້າໃນໂຄງການລົດຮັບສົ່ງຄົນພິການພາຍໃນນະຄອນຫຼວງວຽງຈັນ ຈາກອົງການສີລົມປະເທດເກົາຫຼີໃຕ້. ພາຍຫຼັງໂຄງການດັ່ງກ່າວໄດ້ສິ້ນສຸດຊ່ວງທົດລອງໃຫ້ບໍລິການແກ່ຜູ້ພິການ ແຕ່ວັນທີ 25 ເດືອນ 10 ປີ 2017 ຫາວັນທີ 31 ເດືອນ 3 ປີ 2017 ໃນງົບປະມານບໍລິຫານຂອງໂຄງການທົດລອງແມ່ນ 8,440 ໂດລາສະຫະລັດ ແລະ ມີລົດຮັບໃຊ້ຄົນພິການສາມຄັນ, ມີລົດເກັງສອງຄັນ, ລົດຕູ້ນ້ອຍໜຶ່ງຄັນ. ຕໍ່ມາທາງສະມາຄົມຄົນພິການແຫ່ງຊາດລາວ ໄດ້ຮັບທຶນຊ່ວຍເຫຼືອລ້າໃນສືບຕໍ່ການບໍລິຫານໂຄງການຕື່ມອີກ 11 ເດືອນ ໃນມູນຄ່າປະມານ 19,390 ໂດລາສະຫະລັດ. ໂຄງການນີ້ແມ່ນໃຫ້ບໍລິການໃນຂອບເຂດສີ່ຕົວເມືອງຫຼັກໃນນະຄອນຫຼວງ, ເລີ່ມໃຫ້ການບໍລິການແຕ່ 7 ໂມງເຊົ້າຫາ 6 ໂມງແລງ. ອັດຕາການບໍລິການແມ່ນຄິດໄລ່ໄປຕາມຈຸດ, ຈຸດໜຶ່ງ 5,000 ກີບ ພາຍໃນ 10 ກິໂລແມັດມົນທົນໃນນະຄອນຫຼວງ ແລະ ຍັງໄດ້ບໍລິການແບບມອບເໝົາໃນລາຄາທີ່ແສນຖືກສຳລັບຄົນພິການ. ພິທີມອບຮັບໃບຍ້ອງຍໍແກ່ລັດຖະບານອົດສະຕາລີ ສຳລັບການສະໜັບສະໜູນໃຫ້ສູນພັດທະນາແມ່ຍິງພິການລາວ. ໃນຕອນເຊົ້າຂອງວັນທີ 19 ກໍລະກົດ ປີ 2017 ນີ້ ໄດ້ມີພິທີມອບຮັບໃບຍ້ອງຍໍໃຫ້ແກ່ລັດຖະບານອົດສະຕາລີ ສຳລັບການສະໜັບສະໜູນໃຫ້ສູນພັດທະນາແມ່ຍິງພິການລາວ. ຖືເປັນກຽດເຂົ້າຮ່ວມໂດຍທ່ານ ຈອນ ວິນລຽມ ເອກອັກຄະລັດຖະທູດອົດສະຕາລີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ແລັກແລນ ສະແຕັກແຊນ ພ້ອມດ້ວຍຄະນະດ້ານສິດທິມະນຸດຂອງປະເທດອົດສະຕາລີ, ທ່ານ ສີສະຫວາດ ກຸມພົນ ຮອງຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານ ກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານນາງ ຈັນເພັງ ສີວິລາ ຫົວໜ້າສູນພັດທະນາແມ່ຍິງພິການລາວ, ພະນັກງານ, ຄູອາຈານ, ອາສາສະໝັກ ພ້ອມດ້ວຍສະມາຊິກພາຍໃນສູນເຂົ້າຮ່ວມກັນຢ່າງພ້ອມພຽງ. ຈຸດປະສົງໃນພິທີງານດັ່ງກ່າວ ແມ່ນເພື່ອມອບຮັບໃບຍ້ອງຍໍໃຫ້ແກ່ທ່ານເອກອັກຄະລັດຖະທູດ. ໃນພິທີງານດັ່ງກ່າວ, ຄະນະຜູ້ແທນດ້ານສິດທິມະນຸດຂອງປະເທດອົດສະຕາລີ ແລະ ບັນດາແຂກທີ່ເຂົ້າຮ່ວມ ໄດ້ຮັບຊົມສາລະຄະດີກ່ຽວກັບວຽກງານແມ່ຍິງພິການຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ຕໍ່ຈາກນັ້ນ, ທ່ານນາງ ຈັນເພັງ ສີວິລາ ຫົວໜ້າສູນພັດທະນາແມ່ຍິງພິການລາວ ໄດ້ຂຶ້ນກ່າວຕ້ອນຮັບ ແລະ ກ່າວຂອບໃຈຕໍ່ທາງລັດຖະບານອົດສະຕາລີ ທີ່ໄດ້ໃຫ້ການຊ່ອຍເຫຼືອດ້ານທຶນຮອນ, ດ້ານເຕັກນິກວິຊາການ, ໄດ້ມີການພັດທະນາການມີສ່ວນຮ່ວມແບບຮອບດ້ານທາງດ້ານເສດຖະກິດ ແລະ ສັງຄົມ. ທ່ານນາງ ຈັນເພັງ ສີວິລາ ກໍຂຶ້ນກ່າວມອບໃບຍ້ອງຍໍພ້ອມມອບຂອງທີ່ລະລຶກ. ຕໍ່ຈາກນັ້ນ, ຕາງໜ້າໃຫ້ລັດຖະບານອົດສະຕາລີ ທ່ານ ຈອນ ວິນລຽມ ເອກອັກຄະລັດຖະທູດອົດສະຕາລີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານໄດ້ສະແດງຄວາມຂອບໃຈມາຍັງທາງນາງ ຈັນເພັງ ສີວິລາ ແລະ ທີມງານທຸກຄົນໃນສູນພັດທະນາແມ່ຍິງພິການລາວ ທີ່ຈັດພິທີມອບຮັບໃບຍ້ອງຍໍໃນຄັ້ງນີ້. ຫຼັງຈາກນັ້ນ, ທ່ານພ້ອມດ້ວຍຄະນະຜູ້ແທນດ້ານສິດທິມະນຸດຂອງປະເທດອົດສະຕາລີ ກໍໄດ້ຢ້ຽມຊົມການຮຽນການສອນ ແລະ ກິດຈະກຳຕ່າງໆ ພາຍໃນສູນພັດທະນາແມ່ຍິງພິການລາວ ເຊັ່ນ ການສອນຕັດຫຍິບ, ການເຮັດຜະລິດຕະພັນຕ່າງໆທີ່ເຮັດດ້ວຍເຈ້ຍ ແລະ ການສອນຄອມພິວເຕີ ເປັນຕົ້ນ. ກໍໃກ້ມາເຖິງໄລຍະສຸດທ້າຍຂອງທາງລາຍການ ຈະພາທ່ານໄປຊົມຂ່າວພິທີສາທິດການຫຼິ້ນກິລາບານບ້ວງລໍ້ເລື່ອນ ຕໍ່ດ້ວຍຂ່າວການແຂ່ງຂັນກິລາສະເປໂຊໂອລິມປິກ ທີ່ຈັດຂຶ້ນຢູ່ສະໜາມກິລາເຈົ້າອະນຸວົງ. ເນື້ອໃນລາຍລະອຽດຊິມີຄືແນວໃດ ຂໍເຊີນທ່ານໄປຕິດຕາມຈາກທາງລາຍການຂອງພວກເຮົາ. ໃນວັນທີ 15 ກໍລະກົດ ປີ 2017 ນີ້, ສະມາຄົມຄົນພິການແຫ່ງຊາດລາວ ຮ່ວມກັບໂຄງການແລກປ່ຽນຄວາມສາມາດໃນການເສີມສ້າງຄວາມເຂັ້ມແຂງໃຫ້ຄົນພິການ ຫຼື ເອີ້ນວ່າໂຄງການດີຊີ ໄດ້ຈັດທີ່ການສາທິດ ແລະ ການແຂ່ງຂັນກິລາບານບ້ວງລໍ້ເລື່ອນ ຂຶ້ນຢູ່ສະໜາມກິລາໃນຮົ່ມສູນການແພດຟື້ນຟູນາທິການ ຖະໜົນຄູວຽງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໃນງານດັ່ງກ່າວ, ແຂກທີ່ເຂົ້າຮ່ວມທີ່ມາຈາກສະຖານທູດອົດສະຕາລີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ບັນດາແຂກທີ່ມາຈາກອົງການຈັດຕັ້ງທັງສາກົນ, ສະມາຊິກແມ່ຍິງພິການທີ່ມາຈາກສູນພັດທະນາແມ່ຍິງພິການລາວ ແລະ ບັນດາອ້າຍນ້ອງສະມາຊິກຄົນພິການທັງພາຍໃນນະຄອນຫຼວງ ເຂົ້າຮ່ວມກັນຢ່າງຫຼວງຫຼາຍ. ຈຸດປະສົງໃນການຈັດພິທີງານໃນຄັ້ງນີ້, ພວກເຮົາໄດ້ຮຽນຮູ້ເຖິງວິທີການຫຼິ້ນກິລາບານບ້ວງລໍ້ເລື່ອນ ແລະ ເປັນການແລກປ່ຽນບົດຮຽນຈາກຄູຝຶກຈາກປະເທດອົດສະຕາລີ, ເຊິ່ງເພິ່ນເປັນຜູ້ທີ່ມີປະສົບການ ແລະ ໄດ້ເຂົ້າຮ່ວມງານພາຣາລິມປິກເກມຫຼາຍຄັ້ງ ແລະ ສ້າງຊື່ສຽງໃຫ້ກັບປະເທດຂອງເພິ່ນມາແລ້ວ. ມີນັກກິລາທັງໝົດເຂົ້າຮ່ວມໃນຄັ້ງນີ້ປະມານ 30 ກວ່າຄົນ. ພາຍຫຼັງທີ່ສຳເລັດການສາທິດ ແລະ ການແຂ່ງຂັນໃນຄັ້ງນີ້, ເຫັນວ່າທຸກຄົນມີຄວາມມ່ວນຊື່ນ ແລະ ດີໃຈທີ່ໄດ້ທົດລອງຫຼິ້ນກິລາປະເພດນີ້ ແລະ ທັງເປັນການສ້າງຄວາມເຂັ້ມແຂງ, ສ້າງມິດຕະພາບທີ່ດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ປະເທດອົດສະຕາລີ. ການແຂ່ງຂັນກິລາສະເປໂຊໂອລິມປິກ ໃນຕອນເຊົ້າຂອງວັນທີ 18 ກໍລະກົດ ປີ 2017 ນີ້ ໄດ້ມີການຈັດການແຂ່ງຂັນກິລາສະເປໂຊໂອລິມປິກ ຢູ່ທີ່ເດີ່ນເຈົ້າອະນຸວົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຂຶ້ນກ່າວເປີດພິທີງານດັ່ງກ່າວ ໂດຍທ່ານ ຄຳປິງ ແສງຕານະລາດ ຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານ ກະຊວງແຮງງານ ແລະ ສະຫວັດດີການສັງຄົມ, ໂດຍການເຂົ້າຮ່ວມຫຼາຍພາກສ່ວນ ເປັນຕົ້ນ ພະນັກງານ, ຄູອາຈານ, ຜູ້ດູແລ, ສະມາຊິກຄົນພິການທາງສະຕິປັນຍາ, ພ້ອມດ້ວຍສະມາຊິກຂອງໜ່ວຍງານພິການທາງສະໝອງ ແລະ ປັນຍາ, ຜູ້ດູແລ, ຄູອາຈານມາຈາກສະມາຄົມເພື່ອຄົນອອທິສຕິກ, ແພດໝໍ, ຄະນະກຳມະການ, ຕາງໜ້າໃຫ້ສະມາຄົມຄົນພິການແຫ່ງຊາດລາວ, ແຂກພາຍໃນ ແລະ ຕ່າງປະເທດ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມກັນຢ່າງພ້ອມພຽງ. ຈຸດປະສົງໃນການຈັດງານດັ່ງກ່າວແມ່ນ ໜຶ່ງ ເພື່ອສະເຫຼີມສະຫຼອງວັນແຄນນີເດສາກົນ, ສອງ ແມ່ນເພື່ອຈັດການແຂ່ງຂັນປະຈຳປີ 2017 ຂອງກິລາສະເປໂຊໂອລິມປິກລາວ, ສາມ ແມ່ນເພື່ອຈັດການແຂ່ງຂັນຄັດເລືອກຄະນະນັກກິລາທີ່ມີສະຖິຕິທີ່ດີ ແລະ ມີຄວາມສາມາດຕາມເງື່ອນໄຂລະບຽບສາກົນ ເພື່ອເຂົ້າຮ່ວມການແຂ່ງຂັນກັບຕ່າງປະເທດໃນອະນາຄົດ. ຈາກນັ້ນ, ຄະນະຮັບຜິດຊອບຈັດງານຈຶ່ງໄດ້ຕົກລົງກັນຈັດການແຂ່ງຂັນໃນຄັ້ງນີ້ ເພື່ອໃຫ້ໄດ້ມີສ່ວນຮ່ວມແຂ່ງຂັນເປັນທີມດຽວ, ສອງ ແມ່ນຈັດການແຂ່ງຂັນກິລາແລ່ນ 50 ແມັດຍິງ, ສາມ ແມ່ນຈັດການແຂ່ງຂັນກິລາແລ່ນ 100 ແມັດຊາຍ, ສີ່ ການແຂ່ງຂັນກິລາບອດຊີປະສົມຍິງຊາຍ. ຂອງຂວັນລາງວັນແຕ່ລະປະເພດກິລາ, ຜູ້ໄດ້ລາງວັນທີໜຶ່ງຈະໄດ້ຮັບຂັນລາງວັນພ້ອມດ້ວຍເງິນຈຳນວນໜຶ່ງ, ລາງວັນທີສອງ ແລະ ລາງວັນທີສາມຈະໄດ້ຮັບລາງວັນເງິນຈຳນວນໜຶ່ງ. ຫຼັງຈາກແຂ່ງຂັນແລ້ວກໍໄດ້ມີການມອບລາງວັນໃຫ້ແກ່ນັກກິລາທີ່ໄດ້ຮັບຊະນະເລີດຈາກການແຂ່ງຂັນກິລາ. ທີໜຶ່ງຂຶ້ນມອບໂດຍທ່ານ ຄຳປິງ ແສງຕານະລາດ ຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານ ກະຊວງແຮງງານ ແລະ ສະຫວັດດີການສັງຄົມ. ທີສອງຂຶ້ນມອບໂດຍທ່ານ ທອງຈັນ ດວງມາລາໄລ ປະທານສະມາຄົມຄົນພິການແຫ່ງຊາດລາວ. ທີສາມຂຶ້ນມອບໂດຍທ່ານ ພວນມາລີ ສີຫານາກ ຫົວໜ້າໜ່ວຍງານພິການທາງສະໝອງ ແລະ ປັນຍາອ່ອນ. ສະບາຍດີ, ຂ້າພະເຈົ້າຊື່ ຄຳປິນ ແສງຕານາລາດ, ຫົວໜ້າກົມນະໂຍບາຍຕົວຜູ້ມີຜົນງານ, ຫົວໜ້າກອງເລຂາຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງ. ມື້ນີ້ທາງກອງເລຂາໄດ້ຮ່ວມກັບຄະນະ Special Olympic ຮ່ວມກັນຈັດການແຂ່ງຂັນກິລາເພື່ອສະເຫຼີມສະຫຼອງວັນສ້າງຕັ້ງ Special Olympic ສາກົນ ຄົບຮອບ 50 ປີ. ຖືວ່າກ່ອນນີ້ 50 ປີ, ວັນທີ 17 ເດືອນກໍລະກົດ ປີ 1968 ໄດ້ສ້າງຕັ້ງອົງການນີ້ຂຶ້ນຢູ່ປະເທດສະຫະລັດອາເມລິກາ, ໂດຍແມ່ນພັນລະຍາຂອງອະດີດປະທານາທິບໍດີຂອງສະຫະລັດອາເມລິກາໄດ້ສ້າງຕັ້ງອົງການນີ້ຂຶ້ນ ແລະ ສຳລັບ ສປປ ລາວ ແມ່ນໄດ້ເປັນສະມາຊິກຂອງອົງການນີ້ເລີ່ມແຕ່ປີ 2006. ຈັ່ງຊັ້ນ ມື້ນີ້ທາງກອງເລຂາຂອງຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງນີ້ໄດ້ຮ່ວມກັບຄະນະຮັບຜິດຊອບ Special Olympic ຂອງລາວ ໄດ້ຈັດການແຂ່ງຂັນກິລາເພື່ອສະເຫຼີມສະຫຼອງວັນດັ່ງກ່າວ. ພ້ອມກັນນັ້ນກໍເປັນການແຂ່ງຂັນເພື່ອຄັດເລືອກກະກຽມເຂົ້າຮ່ວມ Special Olympic ຢູ່ປະເທດມຽນມາໃນໂອກາດທີ່ຈະມາເຖິງນີ້, ເພາະວ່າບັນດາປະເທດລຸ່ມແມ່ນ້ຳຂອງໄດ້ຈັດການແຂ່ງຂັນນີ້ເປັນທຸກໆ 2 ປີໄດ້ຈັດເທື່ອໜຶ່ງ. ເຕະບານ, ແລ່ນ ແລະ ກິລາບົດສີ. ຊຶ່ງຈະດຳເນີນໄປເປັນເວລາໝົດຕອນເຊົ້າມື້ນີ້. ຈັ່ງຊັ້ນ ໃນໂອກາດນີ້ກໍຮຽກຮ້ອງມາຍັງທຸກພາກສ່ວນໃນສັງຄົມ ຈົ່ງໃຫ້ການສະໜັບສະໜູນ ເພື່ອເຮັດແນວໃດໃຫ້ການພັດທະນາຄົນພິການ ເພາະວ່າ Special Olympic ຫຼືວ່າກິລາ Special ນີ້ມັນເປັນປະເພດກິລາໃຫ້ແກ່ຄົນພິການທາງມັນສະໝອງ ແລະ ປັນຍາ, ເຊິ່ງປັດຈຸບັນນີ້ພວກກໍໄດ້ມີສະມາຄົມຄົນພິການທາງສະໝອງ ແລະ ແຕ່ລະໄລຍະພວກກໍໄດ້ຈັດການແຂ່ງຂັນນີ້ຂຶ້ນ. ໃນໄລຍະຜ່ານມານີ້ໄດ້ເຂົ້າຮ່ວມການແຂ່ງຂັນລະດັບພາກພື້ນ ແລະ ສາກົນຢູ່ຫຼາຍບ່ອນ ແລະກໍໄດ້ຍາດເອົາຫຼຽນມາໃຫ້ປະເທດຊາດ ນັບທັງຫຼຽນຄຳ, ຫຼຽນເງິນ ແລະກໍຫຼຽນທອງ ແລ້ວກໍປະກອບສ່ວນເຂົ້າໃນການສ້າງຊື່ສຽງໃຫ້ແກ່ ສປປ ລາວ ໃນເວທີສາກົນ. ອັນສຳຄັນນີ້ ຜ່ານການຮ່ວມກິດຈະກຳກິລາ ຫຼືວ່າຜ່ານການແຂ່ງຂັນກິລາໃນແຕ່ລະໄລຍະ ໃນແຕ່ລະຄັ້ງນີ້ ມັນກໍສະແດງໃຫ້ເຫັນເຖິງການເອົາໃຈໃສ່ຂອງພັກລັດຖະບານ ກໍຄືການຂອງຄົນພິການເອງໃນການພັດທະນາຕົວເອງໃຫ້ມີຄວາມຈະເລີນກ້າວໜ້າ. ອັນນີ້ນີ້ ຂ້າພະເຈົ້າກໍມີບາງຄຳເຫັນຄືແນວນັ້ນ. ຂໍຂອບໃຈ. ກໍມາເຖິງໄລຍະສຸດທ້າຍຂອງທາງລາຍການ, ກໍຂໍຂອບໃຈທ່ານຜູ້ຊົມ ແລະ ສະມາຊິກຄົນພິການທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ຂໍຂອບໃຈເປັນພິເສດມາຍັງໂທລະພາບແຫ່ງຊາດລາວ ທີ່ເອື້ອອຳນວຍໃຫ້ລາຍການຂອງພວກເຮົາຕະຫຼອດມາ. ມາຮອດນີ້ ວິລະໄຊ ໂຄດມົນຕີ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມ ແລະ ສະມາຊິກຄົນພິການໄປພຽງເທົ່ານີ້. ມາພົບກັນໃໝ່ໃນເທື່ອໜ້າ ວັນເວລາດຽວກັນນີ້. ສຳລັບມື້ນີ້ ຂໍກ່າວຄຳວ່າ ສະບາຍດີ.